ນະຄອນຫຼວງວຽງຈັນມີຄວາມພ້ອມຮອບດ້ານເປັນເຈົ້າພາບກິລາແຫ່ງຊາດຄັ້ງທີ 12. ການກະກຽມເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນມີຄວາມພ້ອມຮອບດ້ານ 33 ປະເພດກິລາ ແລະ ໜຶ່ງກິລາສາທິດ ລວມ 400 ລາຍການ, ຄາດຄະເນຈຳນວນນັກກິລາເຂົ້າຮ່ວມທັງໝົດຫຼາຍກວ່າ 2,000 ຄົນ. ພິທີຖະແຫຼງຂ່າວຈັດຂຶ້ນໃນຕອນບ່າຍຂອງວັນທີ 12 ຕຸລາ 2025 ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍມີຄະນະກຳມະການຮັບຜິດຊອບ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ອີກບໍ່ພໍເທົ່າໃດວັນຂ້າງໜ້ານີ້, ນະຄອນຫຼວງວຽງຈັນ ພວກເຮົາຈະໄດ້ເຮັດໜ້າທີ່ເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ຢ່າງເປັນທາງການ, ໂດຍໄດ້ຮັບການຕົກລົງເຫັນດີຈາກລັດຖະບານ ຕາມແຈ້ງການສະບັບເລກທີ 147/ຫສນຍ ລົງວັນທີ 28 ມັງກອນ 2025, ເຊິ່ງພິທີເປີດງານຢ່າງເປັນທາງການຈະຈັດຂຶ້ນໃນວັນທີ 15 ພະຈິກ 2025 ແລ້ວດຳເນີນການແຂ່ງຂັນຕະຫຼອດ 10 ວັນ ຈົນຮອດວັນທີ 25 ພະຈິກ 2025 ເປັນມື້ຈັດພິທີປິດຢ່າງເປັນທາງການ. ພ້ອມດຽວກັນນີ້ ກໍໄດ້ມີການກຳນົດການເປີດງານມະຫະກຳກິລາຄົນພິການຄັ້ງທີ 4 ເຊິ່ງຈະເປີດຂຶ້ນໃນຕົ້ນເດືອນທັນວາ ປີ 2025 ເຊິ່ງຕາມລະບຽບການແມ່ນດຳເນີນການຫຼັງຈາກມື້ປິດງານກິລາແຫ່ງຊາດພາຍໃນ 2 ອາທິດ. ສຳລັບຄວາມພ້ອມດ້ານຕ່າງໆ ທີ່ບັນດາອະນຸກຳມະການຕ່າງໆ ໃນ 11 ກຳມະການໃນຄະນະຮັບຜິດຊອບລະດັບຊາດ ໄດ້ດຳເນີນການຜ່ານມາ ນັບແຕ່ມື້ໄດ້ຮັບມອບທຸງຈາກຄັ້ງທີ 11 ທີ່ແຂວງຊຽງຂວາງ ມາເຖິງປັດຈຸບັນນີ້, ຄະນະຮັບຜິດຊອບຈັດງານພວກເຮົາ ໄດ້ມີການແບ່ງງານຄວາມຮັບຜິດຊອບເປັນແຕ່ລະອະນຸກຳມະການຢ່າງເໝາະສົມ ເພື່ອຮັບປະກັນເຮັດໃຫ້ງານມະຫະກຳກິລາຄັ້ງນີ້ມີຜົນສຳເລັດຕາມຄາດໝາຍ ເປັນຕົ້ນແມ່ນ: ໜຶ່ງ, ການກຳນົດ ແລະ ກະກຽມການແຂ່ງຂັນກັນໃນງານມະຫະກຳກິລາຄັ້ງນີ້ ມີເຖິງ 33 ປະເພດກິລາ ແລະ ໜຶ່ງກິລາສາທິດ ລວມ 400 ລາຍການ, ຄາດຄະເນຈຳນວນນັກກິລາເຂົ້າຮ່ວມທັງໝົດຫຼາຍກວ່າ 2,000 ຄົນ. ມາຮອດປັດຈຸບັນ, ສິ່ງອຳນວຍດ້ານສະຖານທີ່ສະໜາມແຂ່ງຂັນຖືວ່າມີຄວາມພ້ອມຫຼາຍກວ່າ 95 ສ່ວນຮ້ອຍ ແລະ ຈະກວດກາຄວາມພ້ອມຮອບດ້ານຢ່າງຄົບຖ້ວນສົມບູນໃນວັນທີ 30 ຕຸລານີ້ ແມ່ນສຳເລັດ 100 ສ່ວນຮ້ອຍ. ສອງ, ໄດ້ຮັບການສະໜັບສະໜູນທີ່ພັກເພື່ອຮັບຕ້ອນຄູຝຶກ ແລະ ນັກກິລາທີ່ເດີນທາງມາຈາກ 17 ແຂວງ ແລະ ນະຄອນຫຼວງ ເພື່ອເຂົ້າຮ່ວມການແຂ່ງຂັນ, ລວມທັງການຈັດການທີ່ພັກສຳລັບແຂກຖືກເຊີນທີ່ຈະມາຮ່ວມພິທີເປີດ, ພິທີປິດ. ໃນງານຄັ້ງນີ້ ໂດຍອີງໃສ່ເງື່ອນໄຂຈຸດພິເສດ, ສະຖານທີ່ພັກເຊົາໃນນະຄອນຫຼວງວຽງຈັນ ແມ່ນມີໂຮງແຮມ, ເຮືອນພັກຈຳນວນຫຼາຍສາມາດຕອບສະໜອງໄດ້ຢ່າງພຽງພໍ, ຈະບໍ່ໄດ້ຈັດສະຖານທີ່ການສຶກສາໃຫ້ແກ່ກ້ອນກິລາແຕ່ລະແຂວງພັກເຊົາ. ສາມ, ດ້ານເຕັກນິກ, ລະບຽບການແຂ່ງຂັນ, ປະເພດກິລາແຂ່ງຂັນ ແມ່ນໄດ້ມີບັນດາຄະນະສະຫະພັນກິລາແຕ່ລະປະເພດຄົ້ນຄວ້າ ແລະ ຮັບຮອງ, ຮັບປະກັນການແຂ່ງຂັນມີຄວາມສະເໝີພາບ, ສ້າງໂອກາດໃຫ້ນັກກິລາໄດ້ສະແດງຄວາມສາມາດ, ທັງຮັບປະກັນໃຫ້ການແຂ່ງຂັນມີບັນຍາກາດ, ມີນ້ຳໃຈກິລາ, ມີຄວາມສາມັກຄີຮັກແພງເຊິ່ງກັນແລະກັນ, ຄວາມສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາກິລາລາວ. ສີ່, ນະຄອນຫຼວງວຽງຈັນເກມ 2025 ນີ້ ພວກເຮົາໄດ້ກຳນົດເອົາສັນຍະລັກເປັນຮູບພະທາດຫຼວງ ແລະ ສັດນຳໂຊກແມ່ນນົກຍູງ. ຄຳຂວັນຂອງງານແມ່ນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ຫ້າ, ສິ່ງອຳນວຍຄວາມສະດວກປິ່ນອ້ອມ, ຮັບປະກັນຄວາມພ້ອມດ້ານຕ່າງໆ ຮອບດ້ານ ເຊັ່ນ ດ້ານພະລາທິການ, ເຈົ້າໜ້າທີ່, ດ້ານສຸຂະອະນາໄມ, ກຳລັງປ້ອງກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ການຮັກສາຄວາມສະອາດສວຍງາມ, ການບໍລິການຂົນສົ່ງສາທາລະນະ, ນັກກິລາ, ຄູຝຶກ, ການເປັນເຈົ້າຮ່ວມທີ່ດີຂອງສັງຄົມ ແມ່ນມີຄວາມກຽມພ້ອມ ແລະ ຍິນດີຕ້ອນຮັບບັນດາທ່ານເຂົ້າສູ່ງານກິລານະຄອນຫຼວງວຽງຈັນເກມ. ຫົກ, ການປະກອບສ່ວນຂອງສັງຄົມໃນດ້ານສິດທິປະໂຫຍດ. ຄະນະຮັບຜິດຊອບລະດັບຊາດໄດ້ກຳນົດລະບຽບການສະເພາະ, ເຊິ່ງປັດຈຸບັນໄດ້ຄູ່ຮ່ວມສະໜັບສະໜູນທາງການຈາກບໍລິສັດເບຍລາວ, ສະໜອງຜະລິດຕະພັນ, ວັດຖຸ, ອຸປະກອນຮັບໃຊ້ກິລາ ແລະ ເງິນສະໜັບສະໜູນຕາມມູນຄ່າລະບຽບການກຳນົດ ແລະ ພວກເຮົາຍັງສືບຕໍ່ປຶກສາຫາລື ເພື່ອໃຫ້ສາມາດໄດ້ດຳເນີນຕາມແຜນການໃນສາມຜະລິດຕະພັນຫຼັກ, ພ້ອມນັ້ນກໍແມ່ນສະໜັບສະໜູນຕາມສັດສ່ວນ ແລະ ລະດັບທີ່ໄດ້ກຳນົດໄວ້ໃນເຈັດລະດັບຂອງຄູ່ຮ່ວມສະໜັບສະໜູນ. ນອກຈາກນີ້ກໍຍັງມີການສະໜັບສະໜູນດ້ານທີ່ພັກໃຫ້ແກ່ແຂກການນຳບັນດາແຂວງທີ່ຖືກເຊີນເຂົ້າຮ່ວມງານພິທີເປີດ ແລະ ພິທີປິດ ຈາກບໍລິສັດກິດຕະພົງກຣຸບ ແລະ ໂຮງແຮມແລນມາກ ແມ່ຂອງຣີເວີໄຊ ສະໜອງດ້ານທີ່ພັກຮັບຕ້ອນແຂກ. ນອກນັ້ນກໍມີຫຼາຍບໍລິສັດຫ້າງຮ້ານໄດ້ປະກອບສ່ວນທັງເປັນວັດຖຸ, ປັດໄຈເງິນຈຳນວນໜຶ່ງ. ນີ້ແມ່ນບາງເນື້ອໃນຕົ້ນຕໍທີ່ແຈ້ງຂ່າວໃຫ້ບັນດາທ່ານໄດ້ຮັບຊາບຢ່າງທົ່ວເຖິງ ແລະ ຮ່ວມແຮງຮ່ວມໃຈກັນສ້າງຂະບວນການຮອບດ້ານເຂົ້າສູ່ງານ ແລະ ການເປັນເຈົ້າພາບຮ່ວມກັບ ເພື່ອເຮັດໃຫ້ງານມີຜົນສຳເລັດຕາມເນື້ອໃນ, ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາກິລາລາວແຂງແຮງກ້າວຂຶ້ນສູ່ໄຊຊະນະໃນເວທີກິລາພາກພື້ນ ແລະ ສາກົນ. ເຈັດ, ພວກເຮົາຈະໄດ້ສືບຕໍ່ກິດຈະກຳແຫ່ ແລະ ແລ່ນທວນໄຟ ເລີ່ມແຕ່ວັນທີ 12 ຕຸລາ ເຖິງວັນທີ 13 ພະຈິກ, ເຊິ່ງກິດຈະກຳແລ່ນທວນໄຟແມ່ນຈະໄດ້ໄປຕາມເມືອງພາຍໃນນະຄອນຫຼວງວຽງຈັນ ຄົບຕາມເກົ້າຕົວເມືອງ, ເຊິ່ງຈະໄດ້ເຊີນຕົວແທນຈາກບັນດາແຂວງເຂົ້າຮ່ວມ ສອງແຂວງ ຕໍ່ການແລ່ນທວນໄຟໜຶ່ງເມືອງ ແລະ ພວກເຮົາຈະໄດ້ເຂົ້າກຽມຄວາມພ້ອມຮອບດ້ານ ເພື່ອເຂົ້າສູ່ພິທີຂໍທວນໄຟສັກສິດໃນວັນທີ 14 ພະຈິກ 2025 ແລະ ນຳທວນໄຟເຂົ້າສູ່ພິທີເປີດງານຢ່າງເປັນທາງການໃນວັນທີ 11 ພະຈິກ 2025. ໃນມື້ນີ້, ພາຍຫຼັງການຖະແຫຼງຂ່າວນີ້, ພວກເຮົາກໍຈະໄດ້ຮ່ວມກັນເລີ່ມຂະບວນການແລ່ນທວນໄຟ ຈາກສຳນັກງານປົກຄອງນະຄອນຫຼວງວຽງຈັນສູ່ເມືອງສັງທອງ, ເຊິ່ງເປັນເມືອງເລີ່ມຕົ້ນຂະບວນການແຫ່ທວນໄຟ, ໂດຍມີຕົວແທນຈາກແຂວງວຽງຈັນ ແລະ ແຂວງບໍລິຄຳໄຊເຂົ້າຮ່ວມ. ທີ່ທ່ານຮັບຟັງຜ່ານໄປນັ້ນ ກໍແມ່ນບົດຄວາມທີ່ໃສ່ຫົວຂໍ້ວ່າ ຄູຄືຜູ້ພັດທະນາຊັບພະຍາກອນມະນຸດ ສ້າງອະນາຄົດຂອງຊາດ.